ໜວດຄືຂ້າງຕ່ຳຂ້າງສູງເນາະ ວ່າເດ້ ອາຈານນີ້ກໍ ອາຈານເອີຍເນາະ. ວ່າໄດ້. ມື້ນີ້ມາຂໍໂຊກຂໍລາບໄດ້ບໍ່ມື້ນີ້? ວ່າຢາກໄດ້ໂຊກລາບບໍ່? ໂດຍ. ບໍ່ມີຂາຍ. ໂອ້ ລືມ ລູກຫຼານມາຂໍໂຊກເນາະ ໃຫ້ FC ເພິ່ນ ຜູ້ເພິ່ນຢູ່ທາງຝັ່ງໄທພຸ້ນແຫຼະ ເພິ່ນຂໍໂຊກຂໍລາບ ຈູດກໍໃຫ້ ຈຸດທູບນີ້ກໍໃຫ້ ມັນອອກມາສາມໂຕຕົງເນາະ. ໂອ້ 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 ໃຊ້ສະມາທິເອົາຄັກເດີອາຈານເດີ. ເອົາໃຫ້ແມ່ນເດີ. 54 ຍັງບໍ່ເຫັນຄັກ ຍັງບໍ່ເຫັນ. ພີ່ນ້ອງເນາະ ຫຼັງຈາກຝົນຕົກໂຮຍເພິ່ນ ພີ່ນ້ອງເອີຍ ເຫັດເຜາະເລີ່ມອອກແລ້ວເນາະ ນານ້ອງນ້ອຍ ສອງສາມຍຸ່ມ ພີ່ນ້ອງເອີຍ ມີດອກໃຫຍ່ໆເນາະ. ພີ່ນ້ອງເນາະ ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ມື້ນີ້ເນາະ ທາງບ່າວຕ້າເອງກະເນາະ ທຳຕາມເນາະ ຄຳຂໍຂອງ FC ພີ່ນ້ອງເອີຍ. ບ່າວຕ້າກໍໄດ້ນີ້ແຫຼະເນາະ ຊື້ທູບເລກເນາະ ມາໃຫ້ນ້ອງນ້ອຍຈູດ ເພາະວ່າມີ FC ເພິ່ນແຊັດມາເນາະ ໃຫ້ທາງບ່າວຕ້າຊື້ທູບໃຫ້ນ້ອງນ້ອຍຈູດເລກໃຫ້ແດ່ວ່າຊັ້ນ. ກໍຫຼາຍເທື່ອແລ້ວພີ່ນ້ອງເນາະ ເຫັນເພິ່ນເມັ້ນນຳແດ່ ແລ້ວກໍແຊັດມາຫາແດ່ພີ່ນ້ອງເນາະ. ມື້ນີ້ກໍເລີຍຊື້ມາຈຸດໃຫ້ເພິ່ນພີ່ນ້ອງເນາະ ເພາະວ່າເພິ່ນວ່າໃຫ້ນ້ອງນ້ອຍຈຸດທູບເລກໃຫ້ເດີບ່າວຕ້າເດີເນາະ ໃກ້ຊິຮອດຫວຍອອກແລ້ວວ່າຊັ້ນເນາະ. ມື້ນີ້ກໍມື້ວັນທີ 30 ແລ້ວວ່າຊັ້ນ. ພີ່ນ້ອງເອີຍເນາະ ດຽວຈັດໄປພີ່ນ້ອງ ລອງເບິ່ງ ກໍບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ເດີພີ່ນ້ອງເດີເນາະ. ອັນນີ້ກະບ່າວຕ້າກໍເຮັດຕາມ FC ຜູ້ທີ່ເພິ່ນຂໍມາດອກພີ່ນ້ອງເນາະ. ສ່ຽງໂຊກສ່ຽງດວງເບິ່ງເພິ່ນວ່າ ກັບເລື່ອງຊື້ເລກຊື້ຫວຍນີ້ກໍ ບ່າວຕ້າກໍບໍ່ໄດ້ແນະນຳເດີພີ່ນ້ອງເດີເນາະ. ບໍ່ແນະນຳ ມີແຕ່ວ່າຢາກສ່ຽງໂຊກສ່ຽງດວງກະແລ້ວແຕ່ສ່ວນບຸກຄົນເນາະພີ່ນ້ອງເນາະ. ນ້ອຍຈະວ່າ ບ່າວຕ້າຈັ່ງໃດເນາະ ຄືມັກຈຸດທູບຂໍເລກຂໍຫຍັງແທ້ວ່າຊັ້ນ. ຄືແຕ່ບີຕະບໍເລີຍນະພີ່ນ້ອງເນາະ. ກໍເຫັນ FC ເມັ້ນນີ້ແຫຼະພີ່ນ້ອງເນາະ ເພາະວ່າເຂົ້າມາແລ້ວບ່າວຕ້າຖາມ ມັກຖາມນ້ອງນ້ອຍນະ ຝັນດີຫຍັງຊັ້ນຊີ້. ແລ້ວກໍພໍດີວ່ານ້ອງນ້ອຍບັດເວົ້ານະ ເວົ້າແລ້ວກໍມີ FC ຖືກນຳພີ່ນ້ອງເນາະ. ແລ້ວກໍມື້ນັ້ນແຫຼະບ່າວຕ້ານັ້ນຊື້ທູບມາໃຫ້ນ້ອງນ້ອຍຈູດ ພໍດີອອກໃກ້ຄຽງກັນຫຍັງ FC ເພິ່ນຖືກນຳເລື້ອຍນະພີ່ນ້ອງເນາະ ຕອນນັ້ນ. ແລ້ວກໍພໍດີເນາະ ເຮັດໃຫ້ FC ນັ້ນເລີຍຢາກໃຫ້ນ້ອງນ້ອຍນັ້ນຈຸດທູບຂໍເລກບາດນີ້. ໂອ້ຍ ວ່າເນາະ ນີ້ກໍບາດບັງເອີນແຫຼະເນາະພີ່ນ້ອງ. ຈັ່ງໃດກໍແລ້ວແຕ່ເນາະພີ່ນ້ອງເນາະ ເຮັດຕາມຄຳຂໍເພິ່ນກ່ອນພີ່ນ້ອງເອີຍ. ໄປ ດຽວຊິໄປຂໍນຳເຈົ້າແມ່ນ້ອຍເຮົາພຸ້ນແຫຼະພີ່ນ້ອງເອີຍ. ເພາະແຕ່ວ່າເຫັດເຜາະນີ້ເນາະ ຝົນຕົກເມື່ອວານມື້ຊືນນີ້ ບາງມື້ນີ້ອອກ ມີແຕ່ດອກໃຫຍ່ໆນີ້ນະ. ໂອ້ ນີ້ເນາະ ນີ້ ຍັງໃໝ່ໆເລີຍເດ້ນີ້ ນີ້ ໂອ້ ນີ້ເນາະ ສາມດອກໃຫຍ່ເລີຍ. ໂອ້ ຫ່ຽວນຳກໍມີພີ່ນ້ອງເນາະ. ຫາຄັກໆນີ້ຫຼາຍເດ້ນີ້ ເປັນຍຸ່ມເປັນຍຸ່ມເດ້ນີ້. ເອົາຄັກແນ່ນີ້ພີ່ນ້ອງເນາະ. ໂອ້ ພຸ້ນ ອາຈານເຮົາກໍນັ່ງຖ້າແລ້ວ. ໂທ້ ມາເພິ່ງບຸນບາລະມີເພິ່ນນີ້ແຫຼະພີ່ນ້ອງເນາະ. ພໍຊິມີໂຊກມີລາບນຳໝູ່ແດ່. ຂໍອະນຸຍາດຕັ້ງກ້ອງກ່ອນເດີພີ່ນ້ອງເດີ. ໂອ້ ອາຈານເຮົາ ໜວດຄືຂ້າງຕ່ຳຂ້າງສູງເນາະ ວ່ານີ້ ອາຈານນີ້ກໍ ໂອ້ຍ ເອົາໆ ພີ່ນ້ອງເອີຍ ບໍ່ເວົ້າເພິ່ນຫຼາຍດອກ ຢ້ານເພິ່ນບໍ່ໃຫ້ເນາະ. ເອົ້າ ອາຈານເອີຍເນາະ ມາໄດ້ ມື້ນີ້ມາຂໍໂຊກຂໍລາບໄດ້ບໍ່ມື້ນີ້? ລູກຫຼານຢາກໄດ້ໂຊກລາບບໍ່? ໂດຍ ບໍ່ມີຂາຍ. ໂອ້ ລືມໄປ. ໂອ້ ໂທດທີ ໂທດທີ. ໂອ້ຍເນາະ ຕ້ອງໃສ່ຂາຍ ຂາຍເທົ່າໃດເດ້ບາດ ຫາກ່ອນເດີພີ່ນ້ອງເດີ. ເທົ່າໃດກໍໄດ້. ແລ້ວແຕ່ປັດໄຈເນາະ ແລ້ວແຕ່ປັດໄຈເນາະ. ໂອ້ ໂອ້ ບໍ່ໄດ້ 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 ຕົວນີ້ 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 ບໍ່ແລ້ວເຮີ້ຍ ຕ້ອງມີອັນຂວດນ້ຳພ້ອມເດ້. ນ້ຳຫຍັງເນາະບາດນີ້ ໝໍເປັນປວກ. ເອົາເນາະ ລູກຫຼານມາຂໍໂຊກເນາະ ໃຫ້ FC ເພິ່ນ ຜູ້ເພິ່ນຢູ່ທາງຝັ່ງໄທພຸ້ນແຫຼະ ເພິ່ນຂໍໂຊກຂໍລາບ ຈູດກໍໃຫ້ ຈຸດທູບນີ້ກໍໃຫ້ມັນອອກມາສາມໂຕຕົງເນາະ ໃຫ້ມັນອອກມາແມ່ນໆ. ດຽວອາຈານຊິ ໃຫ້ຢູ່ບໍ່ລະ ໃຫ້ຢູ່ບໍ່? ໃຫ້ ໃຫ້ ຖືກໄດ້. ຖ້າວ່າຖືກແລ້ວ ຖ້າວ່າຄືອອກມາສາມໂຕຕົງແລ້ວ ລູກຫຼານຊິຊື້ນ້ຳໄປຖວາຍວັດ ວັດໄປຊື້ທູບນີ້ກໍໄດ້ເນາະ. ໂດຍ. ວັດມະຫາໂຊກ ເອົາຈັກຫ້າແພັກ ເງິນ 200,000 ເນາະ. ໂດຍ. ຖ້າມັນຖືກ ຊ່ຳຖືກໄດ້ ຊ່ຳຖືກຫຼາຍກໍຊິໄປຖວາຍຫຼາຍພີ່ນ້ອງເນາະ. ອັນນີ້ ເອົາ ຮັບໄດ້ແມ່ເນາະ. ເດີ. ໂອ້ ບາດ ກິນກ່ອນ. ເອົາ ໂອ້ ພີ່ນ້ອງເນາະ ຊົງຄັກຄັກໄປ. ໂອ້ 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 ໂອ້. ຖືກ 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 ຖືກບໍ່? ຖືກ ຕ້ອງໄປຈູດຢູ່ຫັ້ນ ຕ້ອງໄປຈູດຢູ່ຫັ້ນ. ໂອ້ ແມ່ນໆໆ ຈູດອື່ນກໍບໍ່ໄດ້ບໍ່ອາຈານ? ບໍ່ໄດ້ ບໍ່ໄດ້. ຕ້ອງບ່ອນຫັ້ນບ່ອນດຽວ. ແມ່ນ. ໂອ້ຍ ໃຫ້ອາຈານເປັນຄົນຈູດໃຫ້ໄດ້ບໍ່ລະ? ໄດ້ ໄດ້. ໄປຊະ ມີມົນ ມີມົນ ບໍ່ ເຊີນເນາະ ເຊີນ. ເອົາໃສ່ສັບຜິດລະ. ລັກໄຟບໍ່ມີ. ລັກໄຟກໍໄດ້. ໂອ້ຍເນາະ ໂອ້ຍ ຂາດໝາກໄປຈັກເນາະ. ແມ່ນເລີຍ. ໂອ້ ມື້ນີ້ອາຈານຄືແບບເຂັ້ມໆແຮງອີ່ຫຼີມື້ນີ້ເວີຍ. ອໍ ໂທ້ ອາຈານກໍ ໂອ້ຍ ອໍ ໃຊ້ສະມາທິເອົາຄັກເດີອາຈານເດີ. ເອົາໃຫ້ແມ່ນເດີ. ໂອ້ຍ ລູກຫຼານມາຈູດທູບຈູດທຽນແລ້ວ ເຖິງນຳອັນເຈົ້າຖິ່ນເຈົ້າຖານນີ້ແຫຼະ. ຂໍໃຫ້ຖືກເລກຫົກໂຕເດີ. ໂອ້ຍ ສາທຸເນາະ. ວັນສອງຄືນຊະ. ບໍ່ໄດ້ ເອົາຊະ ເອົາຊະ ອາຈານເອົາເລີຍແມ ມາຊະ. ບໍ່ຜິດຄາຍບໍ່? ບໍ່ຜິດດອກ. ມາ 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 ມາ. ເອົາ ມື້ນີ້ໃຫ້ອາຈານເພິ່ນເປັນຜູ້ລົງເຮັດເອງທຸກຢ່າງເລີຍເນາະ. ຂັງແມ່ອາຈານກໍໄດ້. ໂອ້ ມື້ນີ້ໜວດອາຈານເຂັ້ມຂະໜາດເນາະ ແຕ່ວ່າໜວດເພິ່ນບັດຢາກຂ້າງນ້ອຍຂ້າງໃຫຍ່ເດ້. ໂທອາຈານ ໜວດອາຈານຮ້າຍຕິ. ນັ້ນໆໆ ອາຈານໂມໂຫເລີຍເນາະ. ໃຫ້ເພິ່ນໄດ້ສະມາທິກ່ອນພີ່ນ້ອງ ຢ້ານເພິ່ນອັນ ໄດ້ບໍ່ ໄດ້ບໍ່? ເອົາ ເອົາ ໂອ້ ທູບນີ້ກໍບູຊາມາແຕ່ວັດພຸ້ນເດ້. ຖ້າໄດ້ໂຊກໄດ້ລາບອີ່ຫຼີກໍຊິຊື້ນ້ຳໄປຖວາຍຢູ່ພີ່ນ້ອງເນາະ ກັບປັດໄຈ ໄປສ້າງນ້ຳທຳບຸນນຳເພິ່ນຢູ່ ເພິ່ນກຳລັງກໍ່ສ້າງ ຊິເຮັດກຸຕິພີ່ນ້ອງເນາະ ຫຼືວ່າຊິເຮັດສາລາ ຊິເຮັດສາລາໃຫຍ່ເລີຍແຫຼະພີ່ນ້ອງເນາະ ໃນວັດ. ນັ້ນໆ ເຈັບກັນບໍ່ອາຈານ? ໄດ້ສ່ຳນີ້ນະ. ເອີ ນັ້ນ ໂອ້ ຮ້ອນ ຍຸງນະຜົວ. ໂອ້ ເບິ່ງ ຊິຈູດໃຫ້ອີກບາດໜຶ່ງ. ໄດ້ເດ້ ໄດ້ ໄດ້ບໍ່ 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 ຢ້ານວ່າ ເບິ່ງ ດຣາມາເດີພໍ່ແມ່ພີ່ນ້ອງເດີ ຄລິບນີ້ເດີ. ຢອກເຮັດຫົວຊື່ ພໍໄດ້ເຮຮາ. ນະ ແຕ່ຂໍໃຫ້ດີເດ້ເນາະ. ເອີ ຖືກຫວຍຂໍໄດ້ດີເດ້. ເອົາ ປັກບ່ອນນີ້ແຫຼະເນາະ. ເອີ ເອົາ ໄວ້ຫັ້ນແຫຼະ ພີ່ນ້ອງເອີຍ. ບັດຍາມເພິ່ນເຂົ້າມາຊົງກະຄັກ ກະເປັນຕາຢ້ານຢູ່ເດ້ ອາຈານກະໄດ້. ບໍ່ແມ່ນຮ້ອນນັ້ນ ທູບຈູດມືບໍ່ ສັກກະງັກ. ອ້າວ ຂໍໃຫ້ໂຊກໃຫ້ລາບເດີ ຂໍໃຫ້ຖືກເລກຫົກໂຕ ຂໍໃຫ້ເຮັງປັງໆ. ໂອ້ ຮ້ອນເລີຍເດ້ນີ້. ເອົາ ຈັບຫູບາດນີ້ ໂອ້ ເນາະ. ເອີ ໄປນັ່ງເຝົ້າເພິ່ນບໍ່ຊັ້ນເນາະ. ນີ້ແຫຼະ ໄປນັ່ງຖ້າເພິ່ນຢູ່ຮົ່ມພຸ້ນລະ. ໄປເລີຍ ໄປນະ. ຮະ? ຫັ້ນ ອັນນະ ຕັກນ້ຳບໍ່? ເປັນກະແຈ. ພີ່ນ້ອງເນາະ. ເອີ ຮັງຕໍ່ມີຄົນມ້າງແລ້ວບໍ່ນ້ອຍ? ຄົນເອົາໄປເລີຍ ຄົນເອົາໄປເລີຍ. ໂອ້ ໂອ້ ກະປອມ ປອມ. ເຮີ ປອມຫຍັງ? ອໍ ໂອ້ ເສກ ມີເສກ ມີເສກ. ອໍ ເບິ່ງ ບໍ່ຕາຊິດຶງໃຫ້ແຕນລົງ ຟືລົງມານີ້ເນາະ. ໂອ້ ພີ່ນ້ອງເອີຍ. ໂອ້ ງາມເນາະ ເຂົ້າເຊິ່ງນີ້ເນາະ ອອກຄັກຢູ່. ເອີ ມັນມານັ່ງສະມາທິ. ອໍ ນັ່ງສະມາທິ. ເອົາອີກ. ເປັນຈັ່ງໃດ? ອໍ ເອີ ປິ່ນມາຈະດີເດ້ເນາະ ນັ່ງ ຕ້ອງນັ່ງຂັດສະໝາດເນາະ ນີ້ແຫຼະ ນັ່ງສະມາທິເນາະ. ມັນເປັນຂີ້ດິນ. ຈະຊິອາຈານຕົກເລີຍ. ເອີ ຊ່ຳມັນນິ້ວມາເລີຍ ຢ້ານອາຈານຕົກຄະນາຢູ່. ອ້າຍບໍ່ກ້າເຮັດດອກ ກໍວ່ານີ້. ໃຊ່ ໂປດມັນບໍ່ຊົງ. ອ້າຍເຮັດນີ້ຜູ້ດີແລ້ວ FC ຊິດ່າຫົວ. ບໍ່ວຽດ. ອໍ ໂອ້ ອືຫື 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 ອໍ ບາ ເອີ ບໍ່ຈັກຄວາມຊິເວົ້າເລີຍ ຄືຢາກຫົວນະ. ໂອ້ຍ ເອີ ຖ້າ ລໍຖ້າອີກຈັກໜ້ອຍ. ເອີ ລໍຖ້າຈັກໜ້ອຍເນາະ. ແມ່ນໆໆ ໜ້ອຍມັນກໍກິດ ພີ່ນ້ອງເອີຍ ສາມໂຕດອກ ບໍ່ຍາວດອກ. ໂດຍ. ອາຈານຖາມຈະດີກ່ອນ. ວ່າໄດ້. ນີ້ຄື ຢາກໄປຢູ່ບໍ່ວັດມະຫາໂຊກ? ຢາກໄປ ຢູ່ ຢາກໄປແມ່ນບໍ່? ໂດຍໆ. ພໍດີວ່າແວະມາແລ້ວ ໄປແວະນີ້ແຫຼະ ໄປແວະອັນບູຊາເອົາທູບກັບທຽນນີ້ແຫຼະ. ໂດຍ. ບໍ່ແມ່ນ ໄປບູຊາເອົາທູບເລກກັບທູບຈູດນີ້ແຫຼະ. ໂດຍ. ທາງວັດເພິ່ນນະກຳລັງເຮັດຫໍເດ້ ເຮັດຫໍວ່າ ຫໍແຈກ ບ້ານເຮົາເອີ້ນຫໍແຈກເນາະ. ໂດຍ. ແຕ່ຢູ່ໄທອາດຈະເອີ້ນສາລາການປະຮຽນບໍ່? ບ່າວຕ້າກໍບໍ່ຈັກເດີພີ່ນ້ອງ. ຍິນເພິ່ນວ່າຢູ່ ໄປຕອນນັ້ນໄປຖວາຍ. ເອີ ເພິ່ນກຳລັງຊິກໍ່ສ້າງພີ່ນ້ອງເນາະ ເພິ່ນກຳລັງຊິກໍ່ສ້າງເລີຍ. ຢ້ານວ່າແບບ ອັນນີ້ຄືເນາະ ຖ້າວ່າບຸນ ເວົ້າງ່າຍໆ ຖ້າບຸນເຖິງເພິ່ນເນາະ. ໂດຍ. ຖ້າວ່າເພິ່ນໃຫ້ໂຊກໃຫ້ໝານອີ່ຫຼີ ບ່າວຕ້າສັນຍາວ່າຊິພານ້ອງນ້ອຍເພິ່ນໄປນະພີ່ນ້ອງເນາະ. ໂດຍ. ແຕ່ວ່າເລກອອກມາຊື້ແລ້ວມັນຖືກພີ່ນ້ອງເນາະ ດຽວຊິພານ້ອງນ້ອຍໄປທຳບຸນຢູ່ຫັ້ນເນາະ ຊື້ນ້ຳໄປຖວາຍກັບເອົາເງິນໄປໂມນຳເພິ່ນເນາະ. ໂດຍ. ປັດໄຈເລັກໆນ້ອຍໆ ພີ່ນ້ອງເອີຍ. ໂດຍ. ຜູ້ໃດຢາກອັນໂມທະນາແບບ ເອີ ໄດ້ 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 ເພິ່ນ ບໍ່ໄດ້ຕິພີ່ນ້ອງເອີຍ ໜ້ອຍຫຼາຍເພິ່ນກະນີ້ເບິດ ເພາະວ່າ ໂດຍ ບ່າວຕ້າລົງໄປເຫັນຄົນຫຼາຍໆເນາະ. ໂດຍ ກະຊິມີຄົນໄປເຈີມແດ່ເນາະ ໄປເຈີມດວງເຈີມຫຍັງ ໄປເຈີມດວງ ແຕ່ວ່າ ໂອ້ ຄິວຍາວເດ້. ໂດຍ ຄິວຍາວ. ຢາກໄປຢູ່ເຈີມດວງ. ເຄີຍບໍ່? ເຈົ້າເຄີຍບໍ່? ບໍ່ເຄີຍຈັກເທື່ອ. ຖາມແບບຫຼິ້ນໆຫົວກັນຊີ້ ຕັ້ງແຕ່ໃຫຍ່ມານີ້ເຄີຍແບບເຈີມດວງຢູ່ບໍ່? ບໍ່. ບໍ່ເຄີຍບໍ່? ອໍ ໄດ້ຍິນແຕ່ເພິ່ນເວົ້າ ເຈີມດວງໃຫ້ໄດ້ເງິນໄດ້ຄຳຊັ້ນຊີ້. ແຕ່ກະ ຖ້າເຈີມແລ້ວບໍ່ຫານີ້ກໍບໍ່ໄດ້ເດ້ເພິ່ນເວົ້າ. ແມ່ນ. ເຈີມແລ້ວຕ້ອງຫາເພິ່ນວ່າ. ແມ່ນ ເພິ່ນຕ້ອງຫາແລ້ວມັນຈັ່ງ ເພິ່ນກໍຢ້ຳຢູ່ໄດ໋ ເວລາເພິ່ນເຈີມໃຫ້ ເຈີມແລ້ວຂີ້ຄ້ານນີ້ກໍບໍ່ໄດ້ເດ້ເພິ່ນວ່າ. ແຕ່ວ່າທີ່ໄປເຈີມນະ ຄືໄປເຕີມພະລັງນະ ວ່າແລ້ວກະຄົນເຮົານະ ມັກແບບຄຳດີໆນະ ເວລາໄປແລ້ວເພິ່ນວ່າ ເຈົ້າຊິນູ່ນນີ້ນັ້ນເດີ ແລ້ວກະມີພະລັງເດ້ພີ່ນ້ອງເນາະ ມີແຮງກະຕຸ້ນຢາກເຮັດເດ້ບາດ ຢາກເຮັດຢາກຫາເດ້ບາດ. ໂດຍ. ນີ້ກັນແຫຼະ ເຄີຍເບິ່ງລາຍມືບໍ່? ເຄີຍເບິ່ງລາຍມືຢູ່ບໍ່? ເບິ່ງໄປເລີຍ. ເອົາແບບເບິ່ງໄພ້ເບິ່ງຫຍັງ ເບິ່ງລາຍໝອກລາຍມື ແບບມີຄົນທວຍຄົນຫຍັງຢູ່ບໍ່? ບໍ່. ກໍເກີດບໍ່ເຄີຍເບິ່ງ. ແລ້ວກໍເຫັນວ່າເວລາເພິ່ນໄປເບິ່ງໂຊກເບິ່ງລາຍມືນະ ເພິ່ນທ້ວງເດ້ ນູ່ນນີ້ນັ້ນ ຖ້າເພິ່ນທ້ວງບໍ່ດີກໍອຸກໃຈເດ້ ແຕ່ເພິ່ນທ້ວງດີນີ້ໄຄແດ່. ເອົາ ຄືວ່າເຈົ້າໄປອັນນີ້ຢູ່ ໄປອີຫຍັງ? ຄືວ່າເຈົ້າເຄີຍໄປອາບນ້ຳອາບຫຍັງຢູ່ ເພິ່ນບໍ່ໄດ້ເບິ່ງກ່ຽວກັບດວງເລີຍ? ບໍ່. ມີແຕ່ເຮົາ ເພິ່ນມີແຕ່ວ່າ ເຈົ້າເປັນໂລກຫັ້ນໂລກນີ້ເດີ ກໍແບບອັນນັ້ນນະ. ມີແຕ່ປະມານນັ້ນຊື່ໆ. ໂດຍ. ອັນນັ້ນເດ້ຊະ ອ້າຍເຫັນເຈົ້າຄືວ່ານັ່ງປອບນ້ອງອັນນະ ນ້ອງບາບີ ນ້ອງບີນະ ແລ້ວ ລາວກໍເວົ້າເລື່ອງອັນ ອ້າຍກໍບໍ່ໄດ້ຮູ້ອີ່ຫຼີເດ້ນີ້ນະ. ເຮົາກໍຄິດວ່າລາວຢູ່ຄົນແບບໃນໝອກໃນເມືອງ. ເອົາ ຈາກທີ່ເຈົ້າເປັນຜູ້ຟັງເນາະ ເພາະວ່າເບົາລີວ່າຖ້າຢາກຮູ້ລະຖາມນ້ອງນ້ອຍເພິ່ນເດີວ່າຊັ້ນ. ອັນລາວເວົ້າເກີດຢູ່ບ້ານ ໃຫ້ເຂົ້າເບິ່ງໃນຄລິບເພິ່ນວ່າ ບ້ານຫຍັງກໍ ບ້ານອັນນາຮັງບໍ່? ບໍ່ແມ່ນ ຫ້ວຍເມົາບໍ່? ບໍ່. ກຸດແຂ? ບໍ່. ກຸດແຂກໍບໍ່ແມ່ນ ບ້ານໃດຊະ? ຈັກ ບ້ານນາເລົ່າບໍ່? ໂອ້ ບ້ານເລົ່າ ເລົ່າສຸລິຍະ. ດຽວໆ ເນາະ ເລົ່າສຸລິຍະ. ເອົາ ລອງເລົ່າໃຫ້ຟັງເບິ່ງດູ. ອັນ ກໍເພິ່ນບໍ່ໃຫ້ບໍ່? ບໍ່. ແຕ່ກ່ອນນະເພິ່ນວ່າ ອັນ ອ້າຍຖາມແລ້ວ ອັນ ແຕ່ວ່າຢາກຟັງຈາກເຈົ້າອີກ ອ້າຍຖາມເບົາລີ ອ້າຍເບິ່ງແລ້ວໃນຄລິບນະ ເຮົາກໍຕື່ນແດ່ມື້ນີ້. ແຕ່ເພິ່ນຫາມາຢູ່ອັນນຳລຸງບໍ່ ເຊໂນນ. ເອົາຕາມທີ່ເຈົ້າເຂົ້າໃຈໂລດ. ແລ້ວກໍແຕ່ກ່ອນ ເພາະ FC ນະ ແຕ່ກ່ອນແຫຼະ ຮູ້ແລ້ວລະ ອັນພໍ່ກັບແມ່ເພິ່ນນະແຍກຈາກກັນ ເພິ່ນວ່ານະ ແລະຕອນເພິ່ນຍັງນ້ອຍປະມານຫວ່າງ 5 ປີບໍ່? ແມ່ນບໍ່ 5 ປີ? 4 5 ປີ ອັນແລະພໍ່ກັບແມ່ແຍກທາງ ເພິ່ນລະວ່າເພິ່ນບໍ່ຮູ້ເນາະ. ພໍ່ເພິ່ນລະວ່າໄປຮັບຈ້າງກ່ອນ ເພິ່ນນະເປັນຜູ້ທຸບເຄື່ອງໃຫ້ເພິ່ນນະ. ແລ້ວກໍເພິ່ນລະຖາມພໍ່ຊິໄປໃສວະ ແຕ່ພໍ່ເພິ່ນລະຕອບໄປຮັບຈ້າງ ຫາເງິນມາຊື້ຂະໜົມໃຫ້ເຈົ້າຊີ້ນະ. ບາບີເພິ່ນລະວ່າ ເດັກນ້ອຍເນາະ ຍັງນ້ອຍ ເພິ່ນກໍຍັງບໍ່ຮູ້ ເພິ່ນວ່າຍັງນ້ອຍ ເພິ່ນວ່າ. ແລ້ວກໍໃຫຍ່ມາ ໃຫຍ່ມາແລ້ວກໍເພິ່ນວ່າ ລຸງເພິ່ນກໍຊວນມາຢູ່ເຊໂນ. ມາຢູ່ເຊໂນ ແລ້ວກໍເພິ່ນກໍວ່າເພິ່ນບໍ່ຢາກມາ. ເພິ່ນວ່າ ເພິ່ນກໍບໍ່ໄດ້ເປັນຄົນຢູ່ໃນເມືອງດອກ ເພິ່ນກໍເປັນຄົນບ້ານນອກ. ເຮົາກໍບໍ່ໄດ້ຮູ້ເດ້ວ່າເພິ່ນຢູ່ບ້ານນອກ. ອ້າຍກໍຫາຮູ້ມື້ວານນີ້ແຫຼະ. ແມ່ນແຫຼະ. ອ້າຍນະເຂົ້າໃຈມາໂດຍຕະຫຼອດວ່ານ້ອງບີນີ້ ເປັນເສດຖີຫຍັງ. ບໍ່ ກະຄິດວ່າເປັນນ້ອງຂອງເອື້ອຍນ້ອຍ. ເພາະວ່າເອື້ອຍນ້ອຍລາວກະ ເວົ້າງ່າຍໆກະຄົນມີຢູ່ຫັ້ນແຫຼະ ເຈ້ເນາະ ເຈ້ນ້ອຍນະ ກະຄົນມີຢູ່ແຫຼະ ກະຄືກະຄິດວ່າ ໂອ້ ຖານະເພິ່ນກະບໍ່ທຳມະດານະ. ໂດຍ ກະບໍ່ທຳມະດາ. ອ້າຍມາຟັງມື້ວານນີ້ພີ່ນ້ອງເນາະ ເອົ້າ ນ້ອງບີບໍ່ໄດ້ແມ່ນນ້ອງແທ້ໆຂອງເອື້ອຍນ້ອຍບໍ່ນະ. ໂດຍ ແຕ່ຖາມລາວແລ້ວ ໄປງານວັນເກີດອັນນ້ອງມິວມື້ຄືນນີ້ ອ້າຍລີກໍເລີຍວ່າ ໂອ້ຍ ຖ້າຢາກຮູ້ອີ່ຫຼີນັ້ນ ຖ້າໄປສຳພາດກັນໂລດວ່າຊັ້ນ ໄປຖາມນ້ອງນ້ອຍເນາະ. ໂດຍ ເພາະວ່າຊິເບິ່ງຄລິບເພິ່ນມື້ຄືນນີ້ນະ ເພິ່ນບໍ່ເຝົ້າໃຫ້ເບິ່ງ ເພິ່ນອາຍເດ້ ເພິ່ນໄຫ້ເດ້ ເພິ່ນວ່າ ຢ່າເຝົ້າເບິ່ງ ຢ່າເຝົ້າເບິ່ງ ເພິ່ນວ່າ. ກໍເລີຍຖາມເຈົ້າເບິ່ງເນາະ ກໍໄດ້ເບິ່ງຄ່າວໆໜ້ອຍໜຶ່ງພີ່ນ້ອງເອີຍ. ໂດຍ. ເຫັນ ເຮົາກໍຄິດວ່າເພິ່ນເປັນຄົນໃນເມືອງແທ້ ບໍ່ແມ່ນ. ເພິ່ນເປັນຄົນບ້ານລາວ. ເອົາໄປມາ ບ່າວນິວພີ້ເປັນຄົນໃນເມືອງແທ້ເນາະ. ແມ່ນ. ຄົນເຮົາກໍບໍ່ອັນນັ້ນກໍບໍ່ຮູ້ເນາະ. ບໍ່ຮູ້ເນາະ. ແມ່ນ ແຕ່ວ່າເຈົ້າກໍເອົາໄປມາແລ້ວເປັນມະຫາເສດຖີຢູ່ເນາະ. ໂອ້ ບໍ່ຢາກຊິຂີ້ຄຸຍຫາ. ຂີ້ຄຸຍເລີຍ. ລົດໃຫຍ່ ມາຫາຄຸນ ມື້ອື່ນນີ້ມາຈອດນີ້. ອັນລູກນ້ອງ ອັນນະ ບໍລິກາດບໍ່? ໂອ້ ບໍລິກາດ. ບໍ່ຢາກຊິເວົ້າ ບໍ່ຢາກຂີ້ໂມ້. ແຕ່ບໍ່ແມ່ນຂອງເຮົາໃດ໋. ຂອງໃຜຊະ? ຈັກຂອງໃຜເດ້. ເອົາເຂົາ ເອົາບ່າວດອກ ບ່າວລີ ລົດເຂົາ ບ່າວນິວ ລົດເຈົ້າ ແລ້ວກໍຄືຊິຫຼາຍຢູ່ດອກ. ກຳລັງຊິໄປໄດ້ດີແລ້ວນະ ກີ້ນີ້ເນາະ. ໂອ້ຍ ເຮົາກໍມີຫຼາຍເຕີບເດ້. ມີຫຼາຍເຕີບ. ຫຼາຍ ຢູ່ແຖວໜອງຫອກໜອງເຫັນນະ ກະບໍລິກາດພໍ່ເຮົາໝົດ. ແມ່ນເບິດ. ເປັນຮ້ານຂອກຮ້ານຄຳ ຮ້ານຫຍັງ ສົ່ງເສື້ອ ຂອງເຈົ້າເບິດ. ຮ້ານຂາຍລົດຂາຍລາງຫຍັງ ໂອ້ຍ ທີ່ດົກທີ່ດິນແມ່ນ ຮຽບ ຮຽບຮ້ອຍ. ເຊົາແລ້ວບໍ່? ເຊົາແລ້ວບໍ່? ເຊົາຂີ້ໝູແລ້ວບໍ່? ຕື່ນຈາກໃນຝັນແລ້ວ. ຈຳຕື່ນແລ້ວ ໄປເບິ່ງຕູ້. ວ່າຢູ່ ເນາະ. ໂອ້ຍ. ໝູຫອຍເດ້ນີ້. ຮະ? ໝູມັນກໍຕາຍຍ້ອນຫອຍເດ້. ໂອ້ຍ ແທງລະຜາກ ພີ່ນ້ອງເອີຍ. ພຽງກໍຕາຍຍ້ອນຫອຍເພິ່ນ. ເນາະ ໄປ ຢ່າຈວດເພິ່ນເດີ ຢ່າເພິ່ນຕື່ນເດີ. ກໍບໍ່ຈວດເອີຍ. ເອົາ ມອດໄດ໋ເນາະ. ໂອ້ ບໍ່ກຸດຊ້ຳໃດ໋. ນັ່ງຖ້າ. ໂອ້ຍ ຫ້າ ສີ່ ຍັງບໍ່ເຫັນຄັກ ຍັງບໍ່ເຫັນຄັກ. ຈັກໜ້ອຍ ຈັກໜ້ອຍ ຈັກໜ້ອຍ. ເລກຫຍັງເຮີ້ຍ ໃນທຽນ ເລກຫົກ. ເບິ່ງ ເບິ່ງ ງອດຢູ່ໄດ໋ໜ້ອຍ ຂູດຢູ່. ຊື້ໃນທຽນໃນ 6 69. ລຸ້ນພີ່ນ້ອງ ລຸ້ນເນາະ. 5445. ນັ່ງກ່ອນ ນັ່ງລຸ້ນກ່ອນເນາະ. ອັນນີ້ຫັ້ນໜ້າຈະແມ່ນເລກຫົກ. ຕ້ອງເບິ່ງໃກ້ຫຼາຍ ຕ້ອງໄປຈິ້ມຕາເດ້. ເລກຫົກເອົາ. ເຈົ້າທົວຢູ່ ເຈົ້າວ່າເລກຫຍັງຢູ່ລຸ່ມມັນ? ຮະ? ເດົາ ເດົາ ເດົາ. ໜ້າຈະເປັນເລກແປດ. ອາດຈະເປັນເລກແປດບໍ່? ເບິ່ງກ່ອນ ເບິ່ງກ່ອນ. ໂອ້ ກົກອີລາງນີ້ກໍຍັງເປັນຂອງນ້າເຈົ້າຢູ່ບໍ່ນີ້? ໂອ້ ບັກເຮັດຖ່ານເຮັດເຕົາ ໄດ້ຫຼາຍເຕີບເດ້ນີ້. ເລກຫຍັງ? ເລກ ບໍ່ຢາກແຈ້ງປານໃດເນາະ. ບໍ່ຢາກແຈ້ງປານໃດ. ທາງນັ້ນກໍຈະພາກັນເວົ້າກັນຈັ່ງພີ່ນ້ອງເນາະ. ເພິ່ນຕັກນ້ຳໃສ່ກະພຸຍໄວ້ ລໍຖ້າຊ່າງ. ມື້ອື່ນກໍເປັນຄິວນ້ອງນ້ອຍອີກໂຍມ. ເລກຫຍັງ? ເລກຫ້າ ເລກສີ່ ເລກຫຍັງທາງລຸ່ມ? ມັນບໍ່ເຫັນ. ຍັງບໍ່ເຫັນບໍ່? ຍັງ ຍັງ ໃຈເຢັນ ໆ. ມັນບໍ່ເຫັນ ນອນຢາກເລີບແລ້ວ. ຢ່າງໜ້ອຍມັນກໍແຈ້ງ. ມີຈານໃຫ້ກິນແລ້ວນີ້ ກິນໂລດ. ໂອ້ ກິນເບິ່ງດູ ກິນເປັນບໍ່? ເອົາແມ່ນອີ່ຫຼີບໍ່ນ້ອຍນະ? ຫັນເບິ່ງຢູ່ນະ. ເອີ ກິນຫຍັງວະ? ໄປຫຍັງ? ກິນໄປທີບໆ ມານີ້ ແມ່ນຕາເດືອກຂຶ້ນໄປໂຮງໝໍໄປທັນເດີ. ໝາກເດ້ ໃບສົມລົມ. ດີແລ້ວບໍ່ຖືກອັນເຄືອຕົ້ນໝາເນາະ. ບິນກຸ້ມເລີຍເຈົ້າ. ຫ້າບໍ່ຈັກ. ເອົາກ່ອນ ດຽວ ເອົາ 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 ເຮັດ ເຮັດ. ເອົາ ເອົາບໍ່ນະ. ໂອ້ຍ ພີ່ນ້ອງເນາະ ເປັນຄົນອາລົມດີ. ໂອ້ 54 55 4 5 55. ເບິ່ງ 54 55. ພີ່ນ້ອງເນາະ ດຽວຊິຊູມໃຫ້ເບິ່ງເດີ ພີ່ນ້ອງເດີ. ຕາລັກໄດ້ ຕາໃບ້ເສຍ ເບິ່ງເອົາ ພີ່ນ້ອງເນາະ. 546 5 ບໍ່ 4 8 ນີ້ 545. ເອີ ຊື່ອັນນັ້ນເດ້ ເຮົາກໍຕ້ອງບຽດສະຫຼັບກັນລະຕົວ ມັນຈະຖືກ. ແມ່ນບໍ່? ພີ່ນ້ອງເນາະ ເຫັນລະພີ່ນ້ອງເນາະ ປະມານນີ້. ເອົາ ຖ້າວ່າມັນແມ່ນອີ່ຫຼີກະໃຫ້ມັນອອກເດີ ບໍ່ແລງນີ້ເດີ. ອອກກໍຈະຖືກໄດ໋. ແລ້ວແຕ່ວາດສະໜາໃຜ. ເຮົາອອກ ເຮົາອອກ ແຕ່ວ່າບໍ່ຮູ້ວ່າຈະຊື້ຖືກຫຼືບໍ່. ແນ່ ອາຈານກໍບອກໄວ້ແບບນີ້. ນະ ມີແນ່ນອນແມ່ນບໍ່? ມີ. ໂອ້ ເນາະ ມີແນ່ນອນເພິ່ນວ່າ. ເອົາ ໂອເຄແລ້ວຊັ້ນພີ່ນ້ອງເອີຍເນາະ ຈັ່ງໃດຄືຊິໄດ້ຂໍໂຕຈົບຄລິບກ່ອນເດີພີ່ນ້ອງເດີເນາະ ວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ເອົາ ສະບາຍດີເດີພີ່ນ້ອງເດີ. ເອົາ ສະບາຍດີ ສະບາຍດີ. ເອົາເນາະ ໂດຍ ອາຈານ ບາຍບາຍແດ່ອາຈານ. ເອີ ສັກຢູ່ອາຈານ. ເອີ ເອົາ ເອົາເນາະ ໂອ້ໂຫ.